共商“一带一路”建設合作大計，具有十分重要的意義。 ທ່ານ ສີຈິ້ນຜິງ ປະທານປະເທດຈີນ ໄດ້ເລີ່ມປະກາດແນວຄິດໂຄງການໜຶ່ງແລວທາງໜຶ່ງເສັ້ນທາງ ຫຼື ພາສາຈີນເອີ້ນວ່າ ອີຕ້າຍອີລູ ມາຕັ້ງແຕ່ປີ 2013 ແລະ ໄດ້ເຊີນຜູ້ນຳຈາກປະເທດຕ່າງໆ ມາຮ່ວມປະຊຸມກ່ຽວກັບແຜນຍຸດທະສາດດັ່ງກ່າວຂອງຈີນ ໃນລະຫວ່າງວັນທີ 14 ເຖິງ 15 ພຶດສະພາ 2017 ທີ່ຜ່ານມາ, ໂດຍໃຊ້ຊື່ກອງປະຊຸມວ່າ The Belt and Road Forum for International Cooperation. ທ່ານ ສີຈິ້ນຜິງ ກ່າວເປີດກອງປະຊຸມທີ່ມີຜູ້ນຳມາຈາກ 29 ປະເທດວ່າ ໂຄງການເສັ້ນທາງສາຍໄໝແຫ່ງສະຕະວັດທີ 21 ມີຮາກຖານມາຈາກເສັ້ນທາງສາຍໄໝໃນອະດີດ. ເມື່ອ 2,000 ປີທີ່ຜ່ານມາ, ບັນພະບຸລຸດຂອງພວກເຮົາໄດ້ເດີນທາງຂ້າມທົ່ງຫຍ້າ ແລະ ທະເລຊາຍ ເພື່ອເປີດເສັ້ນທາງເຊື່ອມຈອດລະຫວ່າງອາຊີ, ເອີຣົບ ແລະ ອາຟຣິກາ, ຮຽກວ່າເສັ້ນທາງສາຍໄໝ. ບັນພະບຸລຸດຂອງພວກເຮົາໄດ້ເດີນເຮືອໃນທະເລທີ່ມີກະແສຄື້ນລົມແຮງ ເພື່ອເປີດເສັ້ນທາງເຮືອເຊື່ອມຈອດຕາເວັນອອກກັບຕາເວັນຕົກ, ຮຽກວ່າເສັ້ນທາງສາຍໄໝທາງທະເລ. ທີ່ຜ່ານມາ, ຄົນທົ່ວໂລກບໍ່ຄ່ອຍສົນໃຈໂຄງການໜຶ່ງແລວທາງໜຶ່ງເສັ້ນທາງຂອງຈີນ, ເພາະໂຄງການດັ່ງກ່າວຫາກໍເລີ່ມຕົ້ນໄດ້ບໍ່ດົນ, ມີຄວາມຄືບໜ້າບໍ່ຫຼາຍ. ແຕ່ຫຼັງຈາກການປະຊຸມສຸດຍອດກ່ຽວກັບໂຄງການດັ່ງກ່າວເມື່ອວັນທີ 14 ເຖິງ 15 ພຶດສະພາ 2017 ທີ່ຜ່ານມາ, ເຮັດໃຫ້ຄົນທົ່ວໂລກຫັນມາສົນໃຈກ່ຽວກັບໂຄງການນີ້ຫຼາຍຂຶ້ນ, ເພາະຢາກຮູ້ວ່າ ຈີນຈະກ້າວຂຶ້ນມາເປັນປະເທດຜູ້ນຳທີ່ສົ່ງເສີມການຄ້າໂລກ ໂດຍການຊັກຈູງຜູ້ນຳປະເທດຕ່າງໆມາເຂົ້າຮ່ວມໄດ້ຫຼາຍໜ້ອຍພຽງໃດ, ໃນຍາມທີ່ສະຫະລັດອາເມລິກາ ໃນສະໄໝການນຳຂອງທ່ານ ໂດນັລ ທຣຳ ໄດ້ຫັນໄປຍຶດຕິດກັບນະໂຍບາຍອາເມລິກາຕ້ອງມາກ່ອນ. America first. America first. ໂຄງການໜຶ່ງແລວທາງໜຶ່ງເສັ້ນທາງ ປະກອບດ້ວຍລະບຽງເສດຖະກິດທາງບົກຫົກເສັ້ນທາງ ແລະ ທາງທະເລໜຶ່ງເສັ້ນທາງ. ເສັ້ນທາງທາງບົກປະກອບດ້ວຍ ໜຶ່ງ ເສັ້ນທາງຢູເຣເຊຍຈາກຕາເວັນຕົກຂອງຈີນເຖິງຕາເວັນຕົກຂອງຣັດເຊຍ, ສອງ ເສັ້ນທາງຈີນ ມົງໂກເລຍ ຣັດເຊຍຕາເວັນອອກ, ສາມ ເສັ້ນທາງຕາເວັນຕົກຂອງຈີນ ອາຊີກາງ ຕວກກີ, ສີ່ ເສັ້ນທາງຈີນ ແຫຼມອິນດູຈີນ ສິງກະໂປ, ຫ້າ ເສັ້ນທາງຈີນ ປາກິສຖານ, ຫົກ ເສັ້ນທາງຈີນ ມຽນມາ ບັງກະລາເທດ ອິນເດຍ. ສ່ວນເສັ້ນທາງທາງທະເລ ເລີ່ມຈາກຊາຍຝັ່ງຂອງຈີນ ຜ່ານສິງກະໂປ, ມາເລເຊຍ, ອິນເດຍ ແລະ ທະເລເມດິເຕີເຣນຽນ. ໂຄງການເສັ້ນທາງສາຍໄໝແຫ່ງສະຕະວັດທີ 21 ຈະໃຊ້ງົບປະມານການລົງທຶນສູງເຖິງ 1.4 ລ້ານລ້ານໂດລາສະຫະລັດ, ກ່ຽວຂ້ອງກັບ 60 ປະເທດໃນອາຊີ, ຕາເວັນອອກກາງ, ເອີຣົບ, ອາຟຣິກາເໜືອ, ສົ່ງຜົນຕໍ່ 65 ເປີເຊັນຂອງປະຊາກອນໂລກ, ມີຜົນກະທົບຕໍ່ໜຶ່ງໃນສາມຂອງເສດຖະກິດໂລກ ແລະ ໜຶ່ງໃນສີ່ຂອງການຄ້າໂລກ. ທີ່ຜ່ານມາ, ຈີນມີຖານະເປັນປະເທດຝ່າຍຮັບການລົງທຶນໂດຍກົງຈາກຕ່າງປະເທດ. ໂຄງການໜຶ່ງແລວທາງໜຶ່ງເສັ້ນທາງນີ້ສະແດງໃຫ້ເຫັນວ່າ ຈີນກຳລັງປ່ຽນຖານະທີ່ຈະກາຍເປັນປະເທດຜູ້ລົງທຶນລາຍໃໝ່ໃນຕ່າງປະເທດ. ນອກຈາກຈະເຫັນທິດທາງການລົງທຶນໃນໂຄງສ້າງດ້ານການຂົນສົ່ງຂອງຈີນໃນປະເທດຕ່າງໆແລ້ວ, ຍັງຈະເຫັນການລົງທຶນຂອງບໍລິສັດຈີນໃນປະເທດຕ່າງໆທີ່ຕັ້ງຢູ່ຕາມລະບຽງເສດຖະກິດຂອງໂຄງການໜຶ່ງແລວທາງໜຶ່ງເສັ້ນທາງອີກດ້ວຍ. ໃນລະດັບພື້ນຖານສຸດ, ໂຄງການໜຶ່ງແລວທາງໜຶ່ງເສັ້ນທາງ ເຮັດໃຫ້ຈີນໄດ້ປະໂຫຍດຈາກຄວາມສາມາດຂອງຈີນໃນດ້ານເງິນທຶນ, ລະບົບການຂົນສົ່ງ ແລະ ບຸກຄະລາກອນໂຄງການກໍ່ສ້າງທີ່ມີກະຈາຍຢູ່ທົ່ວໂລກ. ການລົງທຶນໃນຕ່າງປະເທດຂອງບໍລິສັດຈີນຈະຖືກຍົກລະດັບໃຫ້ສູງຂຶ້ນ, ໂດຍໂຄງການກໍ່ສ້າງເສັ້ນທາງລົດໄຟລາວ-ຈີນ ກໍຖືເປັນສ່ວນໜຶ່ງຂອງໂຄງການໜຶ່ງແລວທາງໜຶ່ງເສັ້ນທາງຂອງຈີນເຊັ່ນກັນ, ທີ່ຈະເຊື່ອມຈອດ ສປປ ລາວ ເຂົ້າກັບພູມິພາກຕ່າງໆຂອງໂລກ.